ສະບາຍດີ. ມື້ນີ້ເຮົາມາເປີດໂຕແຟນໃໝ່ ບໍ່ແມ່ນເນາະ, ມື້ນີ້ເຮົາຊິມາກວນຕີນແຟນຂອງຂ້ອຍເອງເນາະ. ແມ່ນ ວ່າອັນນີ້ແມ່ນນ້ອງສາວທີ່ຮູ້ຈັກກັນມາດົນແລ້ວ ແຕ່ວ່າແຟນຂ້ອຍບໍ່ຮູ້ວ່າເຮົາສອງຄົນຮູ້ຈັກກັນເນາະ. ແລ້ວກໍເປັນຄົນທີ່ແບບຖືກຕ້ອງສົງໄສອີກ. ມື້ນີ້ເຮົາຊິມາໂທຫາເພິ່ນເນາະ ແລ້ວຄວາມຮູ້ສຶກຂອງແຟນຂ້ອຍຊິເປັນແນວໃດ ເຮົາຊິໂທຫາເພິ່ນກັນເລີຍເນາະ. ເອົາລະນະ ເຮົາຊິໂທຫາແຟນກ່ອນ. ນີ້ ຢາຮູ ຮັລໂຫຼ ຍັງຢູ່. ຢູ່ຮ້ານມີແຂກຫຼາຍບໍ່? ມື້ແລງຊິໄປກິນເຂົ້ານຳກັນ ພາໄປກິນເຂົ້າ. ຮ້ານເກົ່າ. ເປັນຫຍັງສຽງຢູ່ຄົນດຽວເຈົ້າບ້າ? ຢູ່ຄົນດຽວ. ມີໄຫວ ຊິກໍບໍ່ກ້າຕົວະດອກ. ເຊື່ອ ຂ້ອຍຢູ່ຄົນດຽວ. ເອົາ ດຽວສ່ຳນີ້ກ່ອນ ດຽວມື້ແລງຊິນັ້ນນະ ຊິພາໄປກິນເຂົ້າ. ຊິມີໃຜ ຢູ່ຄົນດຽວຫຍັງວະ? ໂອ້ຍເນາະ ຢູ່ຄົນດຽວ ຢູ່ຄົນດຽວ. ໂອ້ ມົນແນວໃດ ບໍ່ມີໃຜຢູ່. ເອົ້າ ຕົວໃດນີ້ ຂ້ອຍໝູນໃຫ້ເບິ່ງກໍໄດ້ ໝູນໃຫ້ເບິ່ງກໍໄດ້. ກໍຊິມີໃຜ ຂ້ອຍຢູ່ຄົນດຽວຫຍັງວະ? ກໍໝູນ ໝູນເດ້ ໝູນ ໝູນ ຊິມີແຕ່ໝູນ ກ້ອງຫຼັງຢູ່ໃສ? ບໍ່ມີ ໂອ້ ບໍ່ມີ ແມ່ນ ນ້ອງສາວຂ້ອຍຢູ່ ນ້ອງສາວ ນ້ອງຂ້ອຍກໍມີນະ ແມ່ນບໍ່? ແລ້ວແນະນຳ ນ້ອງສາວເດີ ນ້ອງສາວ. ໂອ້ຍ ນ້ອງສາວອີ່ຫຼີນີ້ລະ ໃຫຍ່ໃຊ່ນ້ອງສາວ. ມັນຫວານ ໂທດ ໂທດ ໂທດ. ງານເຂົ້າແລ້ວ ແທ້ໆເລີຍບໍ່?